ປະຈຳການເຮັດວຽກເຮັດງານຄືເກົ່າ. ນີ້ຄືການປ່ຽນແປງ ແປງຈາກສິ່ງເກົ່າໆ ເປັນສິ່ງໃໝ່ໆ. ນີ້ ປ່ຽນໝໍ້ນ້ຳນີ້ແຫຼະ ປ່ຽນໝໍ້ນ້ຳໃໝ່ ໝໍ້ນ້ຳແຕ່ງລົດປີນ. ນີ້ກໍເອົາແຕ່ລູກຢາງມານີ້ແຫຼະ ລູກຢາງຝາປິດໝໍ້ນ້ຳນີ້ແຫຼະ ຂອງເກົ່ານີ້ ທີ່ເຫຼືອກໍໃໝ່ໝົດ. ແມ່ນບໍ່ລະ? ແມ່ນແລ້ວ. ຄັນນີ້ນີ້ ອີຊູຊູນີ້ ໝໍ້ຊິແລ້ວແລ້ວນີ້ ໝໍ້ນ້ຳຍັດລົງນີ້ເລີຍ ເຕີມນ້ຳ ເອົາໝໍ້ໄຟມາໃສ່ ລອງສະຕາດເບິ່ງ ມັນຕິດບໍ່? ຈອດໄວ້ດົນແລ້ວ ເປັນ 3-4 ເດືອນແລ້ວບໍ ຄັນນີ້ນີ້ ບໍ່ແມ່ນຈອດໄວ້ດົນ ມັນຫຼາຍ ເຮັດຫຼາຍ ມັນປີນເດ້. ຊຸດຊ່ວງລ່າງໃໝ່ໝົດ. ຖ້າເບິ່ງຕອນແລ້ວ ຖ້າເບິ່ງຕອນຕິດ ຕິດໄດ້ບໍ່? ຕິດບໍ່ໄດ້ກໍແຍກອາໄຫຼ່ຂາຍເລີຍ ບໍ່ຍາກ. ມັນຮອບເວີເຕີມຮຽບຮ້ອຍ. ລໍ້ຍັງເອົາໄປເຮັດສີຢູ່ ລໍ້ຍັງເອົາໄປເຮັດສີໃໝ່ໝົດ ສີລໍ້. ຝາກຕິດຕາມແດ່.